ເມື່ອຖືກຮ້ອງຮຽກໃຫ້ທຳການເລືອກຕັ້ງບາຮາຍ, ສະພາຍຸຕິທຳແຫ່ງສາກົນໄດ້ກ່າວວ່າ, ສາສະນິກະຊົນຕ້ອງຮູ້ວ່າພວກເຂົາກຳລັງປະຕິບັດໜ້າທີ່ອັນສັກສິດ ແລະ ພິເສດສຳລັບຍຸກນີ້. ທ່ານ ໂຊກິ ອາເຟນດີ ກ່າວວ່າ, ພວກເຂົາຈະຕ້ອງຫັນໜ້າຫາພະຜູ້ເປັນເຈົ້າຢ່າງສົມບູນ ແລະ ດ້ວຍຄວາມບໍລິສຸດຂອງຫົວໃຈ, ຄວາມອິດສະຫຼະຂອງຈິດວິນຍານ ແລະ ຄວາມສູງສົ່ງຂອງຫົວໃຈ ໃນການເຂົ້າຮ່ວມການເລືອກຕັ້ງ. ເປັນຄວາມຮັບຜິດຊອບຂອງຜູ້ຕາງໜ້າທີ່ໄດ້ຮັບການຄັດເລືອກໃນການພິຈາລະນາເອົາບັນດາຊື່ຂອງຜູ້ທີ່ມີຄວາມສາມາດຢ່າງສົມບູນທີ່ສຸດ ແລະ ຄຸນນະສົມບັດທີ່ຈຳເປັນ, ເຊັ່ນ ຄວາມຈົງຮັກພັກດີຢ່າງບໍ່ມີຂໍ້ສົງໄສ, ການອຸທິດຕົນຢ່າງບໍ່ເຫັນແກ່ຕົວ, ຜູ້ທີ່ມີສະຕິຮອບຄອບ ແລະ ໄດ້ຮັບການຝຶກຝົນທີ່ດີ, ຜູ້ທີ່ເຫັນໄດ້ເຖິງຄວາມສາມາດຂອງຜູ້ອື່ນ, ຜູ້ມີປະສົບການອັນສົມບູນ. ການຄັດເລືອກຈຳເປັນຈະຕ້ອງໄດ້ຮັບການພິຈາລະນາຢ່າງຮອບຄອບທີ່ສຸດ ໃນປັດໄຈຕ່າງໆ ເຊັ່ນ ຄວາມຫຼາກຫຼາຍຂອງອາຍຸ, ເຊື້ອຊາດ, ແລະ ເພດ. ຜູ້ລົງຄະແນນສຽງຈະຕ້ອງໄດ້ພິຈາລະນາຢ່າງຖີ່ຖ້ວນ ແລະ ໃຊ້ເວລາຢ່າງພຽງພໍ ເພື່ອຕ້ອງມີການພິຈາລະນາລ່ວງໜ້າກ່ອນທຳການເລືອກຕັ້ງ. ເພື່ອວ່າທຸກຄົນຈະປຽບເໝືອນສູນກາງຂອງຈຸດສົນໃຈ ແລະ ການດຶງດູດ, ເປັນຜູ້ຮຽກຮ້ອງສູ່ອານາຈັກສະຫວັນ, ເປັນທຽນໄຂທີ່ຖືກຈູດ. ພະອັບດຸນບາຮາ ຕະຫຼອດເວລາ ພະອົງຊົງພົວພັນ ແລະ ມີການສົນທະນາກັບທຳມະສະພາທັງຫຼາຍ, ເຊິ່ງເປັນສະຖາບັນທີ່ໄດ້ຮັບພະພອນສູງສຸດ ແລະ ບັນດາສະມາຊິກຂອງສະຖາບັນທີ່ມີຄວາມອຸທິດຕົນທີ່ສຸດ ແລະ ຫັນໜ້າຫາອານາຈັກຂອງພະຜູ້ເປັນເຈົ້າ. ໂດຍຜ່ານພວກເຂົາ ທີ່ພະອົງຊົງຜູກພັນຢ່າງຈິງໃຈ ແລະ ເປັນອັນໜຶ່ງອັນດຽວກັນຊົ່ວນິລັນດອນ. ດັ່ງນັ້ນ, ການຕິດຕໍ່ກັບພວກເຂົາຢ່າງສະໝ່ຳສະເໝີ ແລະ ບໍ່ຖືກລົບກວນ ເປັນສະເໝືອນການປົກປ້ອງຈາກພະອັບດຸນບາຮາ. ໂດຍຜ່ານບັນດາທ່ານເຫຼົ່ານັ້ນ, ພະອົງຊົງກາງປີກແຫ່ງການປົກປ້ອງຂອງພະອົງ. ຈະມີພະພອນໃດຍິ່ງໃຫຍ່ໄປກວ່ານີ້? ເພື່ອວ່າພວກເຮົາຈະໄດ້ສະໝັກສະໝານສາມັກຄີກັນ ຄືດັ່ງຄື້ນໃນທະເລດຽວ ແລະ ຈະຮ່ວມກັນເປັນດັ່ງແສງທີ່ສະຫວ່າງໄສວ. ພວກເຂົາຈະເຫັນຕົວເອງບໍ່ແມ່ນສິ່ງອື່ນໃດ, ແຕ່ຫາກເປັນເຄື່ອງມືທີ່ຖືກຄັດເລືອກ ເພື່ອເປັນສິດທິຜົນ ແລະ ຄວາມສະຫງ່າງາມຂອງສາສະໜາຂອງພະຜູ້ເປັນເຈົ້າ. ການສະແດງທຳແຫ່ງຄວາມສາມັກຄີອັນຍິ່ງໃຫຍ່ໃນອານາຈັກອັບຮາ. ດ້ວຍຫົວໃຈທີ່ເຕັມປ່ຽມໄປດ້ວຍຄວາມເຊື່ອໃນການເລືອກຕັ້ງບາຮາຍ, ສາສະນິກະຊົນຈະເຫັນ ແລະ ເປັນພະຍານດ້ວຍຕົວເອງໃນແຕ່ລະວັນ ເຖິງຄວາມແຕກຕ່າງທີ່ເຫັນຊັດເຈນຂຶ້ນຂອງສະຖາບັນຕ່າງໆຂອງລະບົບການບໍລິຫານບາຮາຍ ແລະ ຄວາມລົ້ມສະຫຼາຍຂອງສັງຄົມທີ່ອ້ອມຮອບເຂົາ. ໃນຄວາມແຕກຕ່າງທີ່ເພີ່ມຂຶ້ນນີ້, ເຮົາຈະເຫັນແສງສະຫວ່າງແຫ່ງວັນແຫ່ງພັນທະສັນຍາຂອງລະບົບໂລກຂອງພຣະບາຮາອູລາ, ເປັນລະບົບທີ່ໄດ້ຊົງລິຂິດໄວ້ວ່າເປັນທີ່ຈະເຕີມເຕັມຄວາມຕ້ອງການອັນສູງສຸດຂອງມວນມະນຸດຊາດ.